ລົງປ່ຽນນ້ຳມັນເຄື່ອງ. ເຮົາມີເຕີມອີຂຽວເຂົ້າໄປ. ສະບາຍດີທຸກຄົນເນາະ, ດຽວມື້ນີ້ເຮົາຈະເອົາລົດໄປເຊີວິດຢູ່ທີ່ສູນຊັນເຕດນະ. ວັນນີ້ເຮົາຂີ່ໄດ້ປະມານ 1189 ຂີ່ເພີນເລີຍ ກາຍເກືອບ 200 ໂລລະນະ. ມັນຊິຂຶ້ນກາກະແຈບອກເນາະ, ຂຶ້ນກາກະແຈບອກ ໃຫ້ໄປເຊີວິດລົດເນາະ, ປ່ຽນນ້ຳມັນເຄື່ອງ. ດຽວເຮົາຊິພາໄປເບິ່ງເນາະ ວ່າຢູ່ສູນຊິໄດ້ເສຍຄ່າຫຍັງແດ່ເນາະ. 1000 ໂລແລກ ໜ້າຈະປ່ຽນແຕ່ນ້ຳມັນເຄື່ອງອີກເດ້ເນາະ. ດຽວໄປເບິ່ງນຳກັນ. ຮອດແລ້ວ ປ້າຍຊັນເຕດ ປ້າຍຫົງຟ້າແລ້ວ ເປັນສູນແລ້ວ ທຳມະດາ. ໄປ ພີ່ນ້ອງ ເຮົາເອົາເອກະສານໄປໃຫ້ເພິ່ນເຊັນຫຍັງຮຽບຮ້ອຍແລ້ວ ແລ້ວກະຂີ່ເຂົ້າໄປເບື້ອງດ້ານຫຼັງເລີຍ. ດ້ານຫຼັງກະຊິມີສູນເຊີວິດເພິ່ນ. ລົງປ່ຽນນ້ຳມັນເຄື່ອງ. ຕອນນີ້ເພິ່ນຊິປ່ຽນໃຫ້ຟຣີ ນ້ຳມັນເຄື່ອງລິຄວິດໂມລີ ໂມລີເຈນໂຕນີ້ 10W40 ສຳລັບລົດສະກູດເຕີ ສອງຕຸກໃສ່ 1.55 ລິດ ລົດກໍບໍ່ໄດ້ລ້າງ. ໄດ້ເຕີມຢາງລົດພ້ອມ ຢາງລົດແປ. ການີ້ມັນເຕືອນ ໂຕນີ້ ບໍ່ແມ່ນກາຈັກ ແຕ່ກາໂຕນີ້ເຕືອນ. ທີ່ຫ້ອງນີ້ທາງສູນເພິ່ນເຊີວິດໃຫ້ ກໍຄືມີແຕ່ນ້ຳມັນເຄື່ອງນະ ພວກກອງນ້ຳມັນເຄື່ອງໂຕນີ້ກໍຍັງບໍ່ໄດ້ປ່ຽນເນາະ ແລ້ວກະເຟືອງທ້າຍກໍຍັງບໍ່ໄດ້ປ່ຽນເນາະ ໄວ້ຮອບໜ້າ. ຮອບນີ້ແມ່ນປ່ຽນແຕ່ນ້ຳມັນເຄື່ອງຊື່ໆເນາະ. ສາມຂາເລີຍ. ໝໍເຮັດນຳທ່າໄປງົມແດ່ ໝໍເຮັດໄປຊຸມຢູ່. ນ້ຳມັນເຄື່ອງມາກັບຈັກລົດແດງດີຂະໜາດ. ແມ່ນແຫຼະ ມາແຕ່ໂຮງງານແຫຼະ. ອໍ ແດງດີຂະໜາດ. ນ້ຳມັນເຄື່ອງໂຕມາກັບລົດ. ໃສ່ແມ່ນ 1 ລິດກັບ 55. ເມື່ອກີ້ທາງບອສໃຫຍ່ຫົງຟ້າເພິ່ນວ່າ ລົດຊັນເຕ 368G ເນາະ ທ້າຍເດືອນ 4 ໄດ້ ຄົນທີ່ຈອງຮອບທີສອງເນາະ. ຮອບນີ້ແມ່ນແຖມປີບພ້ອມ ແຕ່ວ່າລາຄາ 195,000 ຕົວຊຸດແລກຫັ້ນແມ່ນ 185,000 ເນາະ ຖືກກ່ອນ 10,000. ທິດໜ້າແມ່ນໄປໃສ່ປ້າຍ ທິດໜ້າແມ່ນໄດ້ໄປໃສ່ປ້າຍລະ. ອັນນີ້ເພິ່ນວ່າຊິໃຫ້ເຊັກກອງອາກາດກ່ອນ ແຕ່ວ່າເຮົາຟ້າວນີ້ ໄວ້ຮອບໜ້າຈັ່ງຊິເປົ່າກອງອາກາດກັນເນາະ. ເບິ່ງວ່າມັນຊິເປື້ອນຫຼາຍສ່ຳໃດ ແຕ່ກໍບໍ່ຄ່ອຍຂີ່ທາງຂີ້ດິນດອກເນາະ ສ່ວນຫຼາຍຂີ່ແຕ່ທາງດຳ ອອດໂລດ. ບໍ່ຄ່ອຍໄປຂີ່ອອບໂລດຈັກເທື່ອ. ຮອບນີ້ເຕີມອີຂຽວເຂົ້າໄປ ຮອບນີ້. ໂຕນີ້ນ້ຳມັນອອກມາ. ສຳລັບລົດສະກູດເຕີໂຕນີ້ ປົກກະຕິເຮົາໃສ່ແຕ່ອັນ ໄອ້ຫຍັງ ຕຸກອັນດຳຫັ້ນ ໂມຕຸນຫັ້ນເຮົາໃສ່. ອັນນີ້ລິຄວິດໂມລີຄືກັນ. ລິຄວິດໂມລີ. ລິຄວິດໂມລີກໍແພງນຳ ໂມຕຸນ ງວດລົດລອບສູງເດີ. ຮອບນີ້ມີແຕ່ປ່ຽນນ້ຳມັນເຄື່ອງ, ຮອບໜ້າມາແລ້ວຈຶ່ງຊິໄດ້ປ່ຽນເຟືອງທ້າຍ ແລ້ວກະກອງນ້ຳມັນເຄື່ອງ ເປົ່າກອງອາກາດເນາະ ໃຫ້ເພິ່ນເຊັກໃຫ້ໃໝ່. ຮອບນີ້ເພິ່ນວ່າເພິ່ນຊິເປົ່າກອງອາກາດໃຫ້ ແຕ່ເຮົາຟ້າວອອກໄປວຽກເຮົາແດ່ ກໍເລີຍວ່າໄດ້ແຕ່ປ່ຽນນ້ຳມັນເຄື່ອງ. ໂອເຄແລ້ວບໍ່? ເອົາອອກໄດ້ເລີຍເນາະ. ໂອເຄ ແມ່ນໆ ຕິດສະຕິກເກີໃຫ້ແລ້ວ ຂອບໃຈເດີ. ຫຼັງຈາກທີ່ເຮົາປ່ຽນນ້ຳມັນເຄື່ອງຮຽບຮ້ອຍແລ້ວ ບັດນີ້ເຮົາກໍຊິລອງໄປຂີ່ເບິ່ງ ກໍຮູ້ສຶກວ່າຈັກນິ້ມຂຶ້ນແລ້ວເນາະ ປ່ຽນນ້ຳມັນເຄື່ອງໃສ່ລິຄວິດໂມລີ. ເຮົາຊິໄປວຽກກັນຕໍ່. ອຸ້ຍ ໃສ່ກະແຈກ່ອນເນາະ ກະແຈນີ້ກະ ໂອ້ ເຂົາກໍມີທີ່ໃສ່ທີ່ບໍ່ເຫັນ ໃສ່ຖົງຢາງ ໄປ ໄປ. ໂອເຄ ອັນນີ້ເຮົາກໍຊິລອງໄປຂີ່ເບິ່ງເນາະ ຮູ້ສຶກວ່າປ່ຽນນ້ຳມັນເຄື່ອງໃໝ່ມັນກໍນິ້ມຂຶ້ນ. ສຳລັບຄລິບນີ້ກໍຊິຈົບພຽງເທົ່ານີ້ເນາະ. ຄລິບເຊີວິດລົດ 1000 ກິໂລ ສຳລັບເຈົ້າຊັນເທຣນ 368G ກໍບໍ່ມີຫຍັງຫຼາຍເນາະ. 1000 ກິໂລແລກເພິ່ນປ່ຽນນ້ຳມັນໃຫ້ຟຣີ ນ້ຳມັນເຄື່ອງ. ຕໍ່ໄປແມ່ນໄດ້ມາປ່ຽນອີກປະມານ 4000 ກິໂລ ແລ້ວເຂົ້າມາເຊີວິດອີກຮອບເນາະ. ຮອບຕໍ່ໄປນີ້ແມ່ນໄດ້ປ່ຽນທັງກອງນ້ຳມັນເຄື່ອງ ທັງນ້ຳມັນເຄື່ອງທ້າຍ ແລ້ວກະທັງນ້ຳມັນເຄື່ອງພ້ອມເນາະ. ຮອບຕໍ່ໄປແມ່ນເຮົາໄດ້ຈ່າຍເອງເບິດທຸກຢ່າງເລີຍ. ໂອເຄທຸກຄົນ ຝາກກົດໄລ ກົດແຊ ກົດຊັບສະໄຄຣບຊ່ອງເຮົາເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ບາຍບາຍ ແລ້ວເຈີກັນໃນຄລິບໜ້າ.